ຄ້າຍໆກັບໄຟໄໝ້ລົດຢູ່ໃນປ້ຳນ້ຳມັນຢູ່ປະເທດລາວແບບນີ້ນະ ຖັງດັບເພີງຍັງບໍ່ມີ. ເຫັນຢູ່ ບໍ່ຈັກເຫັນຢູ່ຖັງດັບເພີງ ແຕ່ວ່າຄືເວົ້າລະ ເປັນຫຍັງຄືບໍ່ທັນ? ບໍ່ເຫັນ ບໍ່ຮູ້ ເຂົ້າໃຈບໍ່ ເຮັດບໍ່ເປັນ. ເຮັດບໍ່ເປັນ. ແມ່ນ. ເວລາການເຮົາຊິເຮັດແນວນີ້ ເຮົາຕ້ອງເຮັດແນວໃດນີ້? ເຮົາກໍບໍ່ຮູ້ແຫຼະ ບໍ່ຈັກກໍບໍ່ເປັນຄືກັນ. ອໍ ເອົ້າ ບໍ່ຈັກກໍບໍ່ເຄີຍໃຊ້ເນາະ. ບໍ່. ເອົາ ບໍ່. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບບ່າວສົມໝາຍຄືເກົ່າເນາະ. ບ່າວສົມໝາຍເຫັນອີກຢ່າງໜຶ່ງພີ່ນ້ອງ ບໍ່ໄດ້ຕິດໄວ້ຢູ່ບ້ານເດ້ ແຕ່ມາຕິດໄວ້ຢູ່ທີ່ກຳແພງ. ມື້ນີ້ມາພົບພໍ້ກັບບ່າວຍອດແຮງງານລາວ Channel ເນາະ. ສະບາຍດີ ສະບາຍດີ ສະບາຍດີ. ບ່າວສົມໝາຍຢາກຖາມວ່າ ເປັນຫຍັງເພິ່ນຄືມາປະໄວ້ຢູ່ໃນນີ້? ອັນນີ້ ແມ່ນ ນີ້ໆ ຖັງດັບເພີງແມ່ນບໍ່ນີ້? ແມ່ນໆໆ. ອໍ. ຖ້າວ່າບ່າວຍອດກໍບໍ່ຮູ້ນະວ່າຄວາມໝາຍເປັນແບບໃດ ແຕ່ວ່າບ່າວຍອດກໍຮູ້ຄ່າວໆວ່າ ປະເທດໄທອະ ເພິ່ນຈະຕິດທຸກຈຸດເນາະ ຕິດແບບວ່າໂຮງແຮມນະ ບ່າວຍອດກໍເຄີຍເຫັນນະ ໂຮງແຮມ ບໍ່ວ່າຈະເປັນໂຮງແຮມ ແມ່ນ ໂຮງໝໍ ແມ່ນ ຫຼືວ່າສະຖານີຂ້າລາຊະການນະ ບ່ອນຫໍເຊົ່າເຮົາກໍມີແບບນີ້. ແຕ່ອັນນີ້ສາເຫດທີ່ວ່າມາຕິດຢູ່ກຳແພງບ້ານນີ້ ເພື່ອອີ່ຫຍັງອັນນີ້? ກໍເພື່ອຄວາມສະດວກຫັ້ນແຫຼະ ບ່າວຍອດຄິດວ່າ ແຕ່ບໍ່ຄິດວ່າເພິ່ນຊິມາຕິດແບບນີ້ນະ ບໍ່ເຄີຍເຫັນ. ບໍ່ເຄີຍເຫັນ ບ່າວສົມໝາຍກໍບໍ່ເຄີຍເຫັນເນາະ ມາຕິດໄວ້ຢູ່ກຳແພງແບບນີ້ນະ. ເພິ່ນຕິດເພື່ອຫຍັງອັນນີ້ນະ ບ່າວຍອດກໍຢາກຮູ້ຢູ່ວ່າ ເພິ່ນຄືລວຍແທ້ ເອົາມາຕິດ ມາຕິດ ມາຕິດນະ. ນັ້ນແຫຼະ ບ່າວສົມໝາຍກໍຍັງງົງຢູ່ວ່າ ເປັນຫຍັງເພິ່ນຄືມາຕິດ. ອັນນີ້ເປັນຂອງໝູ່ບ້ານບໍ່? ເປັນຂອງ 43/2 ໝູ່ 3 ຕຳບົນບາງຂະແຍງ ອຳເພີເມືອງ ຈັງຫວັດປະທຸມທານີເນາະ. ນີ້ ອັນນີ້ບ່າວຍອດຄິດວ່າໜ້າຈະເປັນນັ້ນນະ ໜ້າຈະເປັນຂອງສ່ວນຕົວຂອງເພິ່ນບໍ່? ຂອງຊຸມຊົນ ຂອງສ່ວນຕົວບໍ່ ຫຼືວ່າ ບໍ່ຮູ້ ບໍ່ຮູ້ຄືກັນ ແບບເປັນຂອງສ່ວນຕົວຂອງເຈົ້າຂອງບ້ານບໍ່ເນາະ ເພາະວ່າມັນມີນີ້ເດ້ ນີ້ນະ ວ່າຈະມາເນາະ ມີໄອ້ ທີ່ບ້ານບໍ່ ເລກທີ່ບ້ານບໍ່ ເລກທີ່ບ້ານ. ບໍ່ຮູ້ວ່າເປັນຂອງ ນີ້ເນາະ ພີ່ນ້ອງ ບ້ານບໍ່ເນາະ ເປັນວ່າຂອງຊຸມຊົນບໍ່ ຂອງມັນ ເພາະວ່ານີ້ນະ ບໍ່ ແປວ່າມັນມາຕິດຢູ່ຝາໄວ້. ຢູ່ບ້ານເຈົ້າມີບໍ່ແບບນີ້? ຊິໄປມີເນາະ. ເວລາເກີດເຫດໄຟໄໝ້ໄຟຫຍັງ ເອົານ້ຳແຫຼະ ຕັກນ້ຳສ້າງ ຫຼືວ່າຕັກນ້ຳສະ? ນ້ຳສະຫັ້ນແຫຼະ ນ້ຳສ້າງເຮົາໄດ້ຂຶ້ນມາກໍໃສ່ຄຸ ແລ້ວກໍໄປຫົດ. ອໍ ຜູ້ຫົດກໍຫົດ ກໍຜູ້ຫາບກໍຫາບ. ແລ້ວບໍ່ມີແບບນີ້ເນາະ? ບໍ່ມີ ບໍ່ມີ ເພິ່ນບໍ່ຮູ້. ສົມມຸດວ່າຄືບ້ານບ່າວຍອດເຫັນນະ ເຂົາວ່າຖັງອອກຊີເຈນຢູ່ເລີຍ ອັນນີ້ນະ ຄືບ້ານເຮົາ ເຮົາກໍວ່າ ແມ່ນຫຍັງອັນນີ້ ຖັງອອກຊີເຈນເອົາໄວ້ຫາຍໃຈບໍ່? ມັນແມ່ນບໍ່ ຈະເວົ້ານີ້? ແບບວ່າ ຄືຖັງອອກຊີເຈນແບບວ່າໄວ້ຫາຍໃຈນະ ບ້ານເຮົາ. ອໍ ເຮົາແບບ ໄປໂຮງໝໍໄດ້ ເຫັນບໍ່ ແບບຄ້າຍໆ ຫຼືວ່າເອົາຕິດໃສ່ຫຼັງລົງໄປດຳນ້ຳແບບນີ້ ປະມານນີ້ເນາະ ຄ້າຍໆເນາະ. ແຕ່ອັນນີ້ເປັນຖັງດັບເພີງເນາະ ພີ່ນ້ອງເນາະ ແບບວ່າເພື່ອເຫດສຸກເສີນ ກັນໄຟໄໝ້ ຫຼືວ່າເກີດອຸບັດຕິເຫດຕ່າງໆເນາະ. ແມ່ນ ເພິ່ນມາຕິດ ມາຕິດໄວ້ນີ້. ນີ້ແຫຼະຄວາມແບບວ່າ ຄົນໄທເພິ່ນວ່າສະຫຼາດ ແລ້ວກໍມີພູມປັນຍາເນາະ ແບບວ່າຄິດໄວ້ເພື່ອລ່ວງໜ້າໄງ. ໃສ່ເບີໂທພ້ອມເດ້ ເຫັນບໍ່? ແມ່ນ. ມີເບີໂທຄັກແນ່ເນາະ ມີໄອດີລາຍພ້ອມນະ. ພຸ້ນ ມີເບີດ ມີຮອດສະແກນພ້ອມເດ້. ຮະ? ມີສະແກນພ້ອມເດ້ນີ້ QR code ນີ້. ສະແກນຫຍັງອັນນັ້ນວ່າ? QR code ແບບວ່າເຮົາໄປປ່ຽນຖັງ ຫຼືວ່າຊື້ຖັງ ແບບສະແກນຈ່າຍປຶ້ງແບບນີ້ເລີຍ. ແມ່ນບໍ່? ໂອ້ຍ ທັນສະໄໝເນາະ. ເອີ ເນາະ ບ່າວສົມໝາຍເນາະ ມັນກໍເປັນອີກໜຶ່ງລາວ ຄືຢູ່ໃນຊຸມຊົນເພິ່ນນະ ເວລາຈະມີໄຟໄໝ້ເນາະ ຫຼືວ່າມີເຫດການຫຍັງຕ່າງໆນະ ຖັງຂີ້ເຫຍື້ອ ສົມມຸດວ່າໄຟໄໝ້ຖັງຂີ້ເຫຍື້ອຕາຍນະ ເພິ່ນກໍຈະເອົາໂຕນີ້ເດ້ໄປໃສ່ກ່ອນ. ອໍ ແບບລວດເລັວທັນໃຈ ບໍ່ຕ້ອງແລ່ນຫານ້ຳຫາຫຍັງເນາະ. ແມ່ນໆໆ ຄືຈະບໍ່ໄດ້ຍາກ ບໍ່ໄດ້ລຳບາກ ຄືບໍ່ໄດ້ຄືບ້ານເຮົາເດ້ ເພື່ອຊິຫານ້ຳກໍພໍແຮງໄດ້ໄປຫາຄຸແລ້ວບາດນີ້. ເພື່ອຊິແລ່ນຫານ້ຳອີກ ຫາຄຸແລ້ວກໍໄປຕັກນ້ຳ ແລ້ວກໍແລ່ນມາ ອັນນີ້ຫິ້ວໄປບາດດຽວ ຈີດເນາະ. ເອົາປຽບທຽບຄ້າຍໆກັບໄຟໄໝ້ລົດຢູ່ໃນປ້ຳນ້ຳມັນຢູ່ປະເທດລາວແບບນີ້ນະ ຖັງດັບເພີງຍັງບໍ່ມີ. ເຫັນຢູ່ ບໍ່ຈັກເຫັນຢູ່ຖັງດັບເພີງ ແຕ່ວ່າຄືເວົ້າລະ ເປັນຫຍັງຄືບໍ່ທັນ? ບໍ່ເຫັນ ບໍ່ຮູ້ ເຂົ້າໃຈບໍ່ ເຮັດບໍ່ເປັນ. ເຮັດບໍ່ເປັນ. ແມ່ນ. ເວລາການເຮົາຊິເຮັດແນວນີ້ ເຮົາຕ້ອງເຮັດແນວໃດນີ້? ເຮົາກໍບໍ່ຮູ້ແຫຼະ ບໍ່ຈັກກໍບໍ່ເປັນຄືກັນ. ອໍ. ເອົ້າ ບໍ່ຈັກກໍບໍ່ເຄີຍໃຊ້ເນາະ. ບໍ່. ເອົາ ບ່າວສົມໝາຍເປັນບໍ່? ບ່າວສົມໝາຍກໍຮູ້ພໍຄ່າວໆເດ້ ເພິ່ນວ່າ. ເອົາ ສົມມຸດວ່າເຮົາເຮັດອັນນີ້ ສົມມຸດວ່າ ເພິ່ນວ່າກົດ ໂອ້ຍ ໄປກົດ ບໍ່ ສົມມຸດນະ ເພິ່ນວ່າກົດໂຕນີ້ຂຶ້ນມາໜ້ອຍໜຶ່ງ ແລ້ວກໍຖອດສະຫຼັກອອກ ແລ້ວກໍດຶງສາຍອອກມາ ກໍກົດເລີຍບາດນີ້. ບໍ່. ປືດເລີຍບັດນີ້. ອັນນີ້ນະ ອັນນີ້ນະ. ເພາະວ່າຢູ່ບ່ອນບ່າວສົມໝາຍກໍມີ. ມີບໍ່? ມີ. ມີໄວ້ເພື່ອຫຍັງ ບ່າວສົມໝາຍ ບ້ານ ວ່າແບບວ່າຄ້າຍໆກັບເຫດໄຟໄໝ້ ໄຟຟ້າລັດວົງຈອນແບບນີ້ນະ ເກີດເຫດໄຟໄໝ້ຫຍັງຂຶ້ນມາແບບນີ້ ມັນຊິໄດ້ບໍ່ໄດ້ແລ່ນຫານ້ຳ ແບບງ່າຍໆ. ຄືບ້ານເພິ່ນແຕ່ລະສະຖານທີ່ ແຕ່ລະສຳນັກງານນະມີແບບນີ້ເນາະ. ມີເບິດ ຢູ່ສະພານລອຍກໍມີ. ເຂົາໄປຕິດຫຍັງສະພານລອຍ? ກໍບ່າວສົມໝາຍກໍບໍ່ຮູ້ວ່າເພິ່ນໄປຕິດເຮັດຫຍັງ ມີທຸກຈຸດເດ້. ຢູ່ຕາມສະພານລອຍ ຢູ່ຕາມສະຖານທີ່ຕ່າງໆນີ້. ສະພານລອຍກໍມີ? ມີ. ບ່າວສົມໝາຍໄປຖ່າຍເບິ່ງມື້ນັ້ນ ຢູ່ສະພານລອຍກໍມີ. ສະພານລອຍກໍມີ ໄອ້ຖັງດັບເພີງນີ້. ແມ່ນ. ແປກນະ ສຳລັບຄົນລາວເຮົານະ ແປກ. ແປກເດ້ ຄົນໄທ ເພິ່ນຊິໄດ້ມາເຫັນນີ້. ຄົນໄທເພິ່ນກໍບໍ່ແປກດອກ ເພິ່ນກໍຄິດເນາະ ເພິ່ນກໍຄິດ ເພິ່ນຊິເຮັດຫຍັງນະ ຫຼືວ່າເພິ່ນຊິສ້າງຫຍັງຂຶ້ນມາ ເພິ່ນກໍຄິດກ່ອນ. ຄືບ້ານເຮົານີ້ກໍແປກນະ ມາຕິດຫຍັງຢູ່ຜານະ. ບໍ່ຢ້ານມັນເສຍບໍ່ແບບນີ້? ເນາະ. ເອົ້າ ເອົາລັກໄປຂາຍໄດ້ແມ່ນບໍ່? ຄືຢູ່ບ້ານເຮົານີ້ຂາຍ ມີຄົນຊື້ບໍ່? ເຈົ້າຊິໄປຂາຍຢູ່ໃສ? ຜິດກົດໝາຍເດ້ ເອົາຖັງອັນນີ້ໄປຂາຍນະ. ບໍ່? ເອີ. ບໍ່ແມ່ນແນະ ຂາຍໄດ້. ບໍ່ແລ້ວ ບໍ່ແມ່ນຂອງສ່ວນຕົວເດ້ອັນນີ້. ອໍ. ມັນມີເບີໂທເບີຫຍັງຂອງຮ້ານຂອງລັດຂອງອັນນັ້ນພ້ອມຫັ້ນເດ້ນີ້ນະ. ຂອງເຈົ້າໜ້າທີ່ ຂອງເຈົ້າໜ້າທີ່ເພິ່ນນະ. ແມ່ນບໍ່ ບ່າວສົມໝາຍ? ບ່າວສົມໝາຍຕົວະບໍ່ ເຈົ້າ ບໍ່ຈັກ. ເອົ້າ ຄັນຢູ່ບ້ານເຮົາ ສົມມຸດວ່າຄັນເພິ່ນຢາກເອົາໄປຂາຍ ຫຼືວ່າຄົນທີ່ຢາກໄດ້ ເຫັນແກ່ໂຕ ເພິ່ນຖອດເອົາໄປປຶບໂລດເດ້ນີ້. ໂອ້ ຫ້ອຍໄວ້ຊື່ ແຄ່ຫ້ອຍໄວ້ຊື່ ໆ ບໍ່ເຫ່ຍເນາະ. ບໍ່ເຫ່ຍບໍ່ເສຍ. ໂຈນກໍຫຼາຍ ຂະໂມຍກໍຫຼາຍ. ບ້ານໃດ? ບ້ານເຮົາຫັ້ນນະ. ວາງແບບນີ້ບໍ່ໄດ້. ເຈົ້າຕ້ອງເອົາເຂົ້າໄປເກັບໄວ້ຢູ່ໃນບ້ານ ຖັງດັບເພີງ ຫຼືວ່າ ຖັງດັບເພີງນີ້ນະ. ແມ່ນ. ສົມມຸດຢູ່ບ້ານເຮົາເນາະ ເອົາມາໄວ້ຢູ່ນີ້ ເກີດເຫດໄຟໄໝ້ຢູ່ບ້ານ ແລ່ນອອກມາເອົາຢູ່ກຳແພງພີ້ບໍ່ ເຈົ້າຊິວ່າແນວນີ້ຕິ? ຢູ່ບ້ານກໍມີ ຢູ່ນີ້ກໍມີ. ຢູ່ບ້ານເພິ່ນກໍມີ ຢູ່ກຳແພງເພິ່ນກໍມີ ເພື່ອວ່າຄົນອື່ນ ສົມມຸດເຫດການເກີດຢູ່ພີ້ ທາງນັ້ນບໍ່ມີ ເພິ່ນກໍຕ້ອງແລ່ນມາເອົາໂຕນີ້ ອາໄສເອົາໂຕນີ້ເດ້ ໄປດັບກ່ອນ. ອັນນີ້ຂອງສ່ວນລວມບໍ່ ຫຼືວ່າແນວໃດ? ກໍໜ້າຊິເປັນແບບສ່ວນລວມແດ່ ແລ້ວກໍແມ່ນ ຖາມ FC ເນາະ ພີ່ນ້ອງຜູ້ໃດຮູ້ວ່າເພິ່ນເຮັດເອົາອອກມາວາງໄວ້ແນວນີ້ນະ ມາຕິດໄວ້ຢູ່ແນວນີ້ເພື່ອຫຍັງ? ບ່າວສົມໝາຍຢາກຮູ້ເນາະ ຜູ້ໃດຮູ້ກໍຄອມເມັນມາໃຕ້ຄລິບໃຫ້ບ່າວສົມໝາຍຮູ້ແດ່ເນາະ ວ່າຢາກຮູ້ຄືກັນວ່າເພິ່ນບໍ່ຢ້ານມັນເສຍບໍ່? ເອົາມາປະໄວ້ແບບນີ້ເນາະ. ເອົາມາປະໄວ້ແບບນີ້ເນາະ. ບ່າວສົມໝາຍຢາກຮູ້ ຢາກໃຫ້ພີ່ໆທຸກຄົນ FC ທຸກຄົນນະ ຄອມເມັນມາວ່າເພື່ອອີ່ຫຍັງ ມາຕິດໄວ້ຢູ່ກຳແພງຂ້າງນອກບ້ານແບບນີ້. ເພື່ອອະໄລເນາະ? ກໍຖືວ່າກໍເປັນຂໍ້ໜຶ່ງທີ່ບ່າວສົມໝາຍສົງໄສນະ. ສົງໄສ. ລວຍເຖິງຂັ້ນມາຕິດຢູ່ຝາບ້ານນີ້ບໍ່ຫັ້ນນະ. ແມ່ນ. ອັນນີ້ກໍເປັນຂອງໃຜເນາະ? ຂອງເພິ່ນເອງບໍ່ ຫຼືວ່າຂອງລັດເນາະ? ໃຫ້ທຸກຄົນຄອມເມັນເຂົ້າມາເບິ່ງ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວຍອດກັບບ່າວສົມໝາຍກໍຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບ.